ເຂດດ້ານຫຼັງນີ້ຄືນ້ຳເຂົ້າເກຍ. ທ່ານຄິດວ່າມັນເຂົ້າໄດ້ຈັ່ງໃດເອົາ? ເບື້ອງຕົ້ນກໍຄືອ້າຍເພິ່ນວ່າເກຍຊຶມ ຊຶມອອກບ່ອນເກຍກັບຈັກຫັ້ນ. ມັນເຂົ້າຈາກບ່ອນໃດ? ດ້ານຫຼັງນີ້ເປັນລົດຮຸນໄດ H100 ເນາະ. ອາການຄືມີນ້ຳເຂົ້າໄປປົນໃນນ້ຳມັນເກຍ. ເຮົາຈະເຊັກແລ້ວເຮົາຈະປ່ຽນ. ນີ້ເຫັນບໍ່? ເປັນຄືນົມເລີຍ ຂາວໆ ນີ້ນະ ເຫັນບໍ່? ນີ້ນະ. ໂຊກດີທີ່ວ່າອ້າຍລາວມາຫາເຮົາໄວເນາະ ແລ້ວເຮົາກະກວດເບິ່ງ ກວດເບິ່ງແລ້ວພໍດີເຈີ ບັງເອີນເນາະ ເພາະລົດຄັນນີ້ອ້າຍເພິ່ນຊື້ອອກຈາກຮ້ານ ເປັນລົດມືສອງເນາະ ຊື້ຕໍ່ມື. ແລ້ວເພິ່ນກໍມາເຊັກເນາະ ແທ່ນຄາດ ຫວີຄາດ ຊ່ວງລ່າງໜ້າຫຼັງ ເບກໜ້າເບກຫຼັງ. ກັບອີກຢ່າງໜຶ່ງນະ ຫຼາຍຊ່າງຫຼາຍຄົນກໍຄືຊິເປັນຄືກັນເນາະ. ຕົວຝາປະກັບຊິນຄໍຫຼັງນີ້ນະ ຂໍຖາມແດ່ດູ ເປັນຫຍັງຄືວ່າພາກັນເຮັດນັອດສອງອັນໂຕນີ້ຫຼຸຍແທ້? ມັນເປັນຈັ່ງໃດ? ມາ 10 ຄັນນີ້ ມີແຫຼະປະມານຫ້າຄັນ ຕ້ອງໄດ້ປ່ຽນຝາປະກັບໃໝ່ນີ້ໂລດ. ເນື່ອງຈາກຫຍັງເນາະ ອັນບ່ອນຕິດກາວ ບ່ອນຕິດທ້ອງອ່າງນີ້ນະ ທ້ອງອ່າງເນາະ ມັນຈະມີນັອດສອງໂຕມາຈັບເອົາຢູ່ນີ້ຕື່ມ ແລ້ວພາກັນມັກເຮັດຫຼຸຍ. ມັນເປັນຈັ່ງໃດ ພວກເຈົ້າຫັນຈັ່ງໃດ ຄືວ່າພາກັນຫຼຸຍດຸຫຼຸຍດັນ? ບໍ່ໄຫວຕິບໍ? ຫຼຸຍແລ້ວກໍບໍ່ໄປແຈ້ງເຈົ້າຂອງລົດໄດ້ບາດນະ ແລ້ວກໍເຮັດຈັ່ງໃດບໍ່ຮູ້ ມາຍຸມາຍະ ຝືນໄປ ເອົາກາວໂປ້ໃສ່ໜາໆ ເພື່ອບໍ່ໃຫ້ມັນຊຶມ ມັນກໍບໍ່ໄດ້ເນາະ. ມັນຫຼຸຍ ມັນບໍ່ຢູ່ເດ້ ມັນຊິເຮັດຈັ່ງໃດ? ຜູ້ຮັບຜົນຈາກການກະທຳດັ່ງກ່າວລະແມ່ນຊ່າງຄົນທີ່ມ້າງ ຄົນຖັດຈາກເຂົາແປງຫັ້ນ. ວິທີເນາະ ທີ່ວ່າປ້ອງກັນບໍ່ໃຫ້ມັນຫຼຸຍງ່າຍຫັ້ນນະ ໜຶ່ງ ເຈົ້າຕ້ອງເຂົ້າໃຈກ່ອນວ່າໂຕນີ້ມັນເຮັດມາຈາກຫຍັງ ກຽວມັນຫັນໄດ້ຈັກປອນ. ໂຕນີ້ນີ້ເຮັດມາຈາກອາລູມີນຽມເນາະ ເຊິ່ງວ່າມັນຕ້ອງຄ່ອຍໆຫັນ ອະນາໄມຫົວນັອດດີໆ ກາວເກີວ ອະນາໄມດີໆ ໃຫ້ມັນເຫຼືອແຕ່ກຽວ ກຽວນັອດເນາະ. ແລ້ວໂຕນີ້ກໍຕ້ອງໄດ້ກວດເບິ່ງ ອາດຈະເອົາສະເປສີດໝ້ຽງຫັ້ນ ສີດເພື່ອໄລ່ພວກເສດເຫຼັກເສດຫຍັງ ຫຼືວ່າເສດອັນອື່ນເນາະ ອອກກ່ອນ ແລ້ວມັນກໍລອງເອົາມືຫັນເບິ່ງ. ຄັນມັນເຂົ້າກຽວລະ ຈາກນັ້ນເຈົ້າຈຶ່ງຫັນກະແຈ. ຫັນກະແຈກໍບໍ່ແມ່ນວ່າຫັນແທ້ຫັນວ່າເດ້ເນາະ ຕ້ອງຄ່ອຍໆຫັນ ມັນກໍມີປອນມີເປີມັນເນາະ. ບໍ່ແມ່ນວ່າຊິເອົາປືນບລັອກມາຍິງເລີຍ ມັນບໍ່ໄດ້ເນາະ ມັນຫຼຸຍຈັ່ງຊັ້ນນະ ບໍ່ຫຼຸຍກໍນັອດຂາດ ສອງຢ່າງນີ້.